ຖ່າຍເນາະ. ໂອ້ຍ ຣີວິວ ຣີວິວ ເອົາ ຫຍອກໆເດີພີ່ນ້ອງເດີ ຊື້ ອາແປະ ມາເອົາແມ່ ເຈົ້າຢາກອີ່ສັງ ແນວກິນນະ ແນວກິນກັບເຂົ້າແລ້ວ ຮະ ເບິດແລ້ວເຂົ້າປຸ້ນ ແນ່ ແຈ່ວກົບບໍ່ມີ ມີແຕ່ຕົ້ມອ່ຽນ ແນ່ ຕົ້ມອ່ຽນລະມີ ທັງປີ້ງໄກ່ ຕົ້ມປີ້ງ ແລ້ວກໍນີ້ນະ ລາບມີບໍ່? ຮະ? ມີລາບມີຫຍັງອະ? ລາບເບິດແລ້ວ ເບິດແລ້ວ ເອົາແລ້ວ ເອົາຫຍັງສະບາດ ເຂົ້າຜັດກັບປີ້ງໄກ່ ໃຫ້ທີມງານຂ້ອຍກິນບາດ ນີ້ ສົ້ມນີ້ເດ້ ມີແຕ່ປີ້ງໄກ່ ເອີ ປີ້ງໄກ່ກໍເຫຼືອສອງປີ້ງນະນີ້ ນີ້ເດ້ ເຄື່ອງຕຳນີ້ແຫຼະ ພວກນີ້ແຫຼະ ເບິ່ງເອົາ ໄຂ່ໜຶ່ງກໍມີເດ້ນີ້ ເອີ ໄຂ່ໜຶ່ງນີ້ແຫຼະ ໃຫ້ຊ່າງແປະ ອັນນີ້ ຕັດນີ້ ເອົາໄຂ່ໜຶ່ງ ໄຂ່ກໍແກ້ວ ເອົາອີກຖົງໜຶ່ງ ໄຂ່ໜຶ່ງ ຢ້ານຊ່າງແປະເພິ່ນບໍ່ອີ່ມເດ້ ແປະ ພໍບໍ່? ເອົາແຕ່ໄຂ່ໜຶ່ງໄດ໋ ເອົາມາປະຕູ ເອົາຫໍ່ສົ້ມປະຕູນີ້ ຫໍ່ສົ້ມ ສົ້ມຫຍັງນະ? ສົ້ມໝູ ສົ້ມໝູບໍ່? ເອົາໃຫ້ປະຕູນີ້ຫໍ່ໜຶ່ງ ເທົ່າໃດບາດນີ້? 25,000 ນີ້ 25,000 ເອີ ເອີ ຂະໜົມມັນຕົ້ມເດ້ ເອົາໃສ່ບາດນີ້ມາ ຮະ? ຂະໜົມເດ້ ຜົນລະໄມ້ເດ້ ອັນນີ້ ນີ້ ເຂົ້າຜັດນີ້ເຮົານີ້ ເຂົ້າເມົາ ເຂົ້າເມົາ ບໍ່ແມ່ນເຂົ້າຜັດ ໜັກແລ້ວເນາະ ໂອເຄ ເອົາເລີຍ ແປັບໜຶ່ງໄດ້ປະ ໃສ່ຖົງ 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 ຮະ ມີບໍ່? ຖົງຢາງ ໂອ້ຍ ຄິດວ່າບໍ່ມີຊິດອກ ຫຼຸບແດ່ເນາະ ມາ ດຽວຈ່າຍເງິນເພິ່ນກ່ອນ ແລ້ວເບິດມື້ກຳໄລ 2,000 ກູກໍໄປຫາຂຸດຈີ່ດອກຂາຍແລ້ວ ຈ່າຍອັນ 35,000 ເນາະ ບໍ່ພໍ 2,000 ກີບ ບໍ່ເປັນຫຍັງ ໂອ້ ພໍໄດ້ລົງຕໍ່ເນາະ ໂດຍ ໂດຍ ຝາກຊື້ຊ່ອຍເພິ່ນແດ່ເດີພີ່ນ້ອງເອີຍ ຊິໄປທາງບ້ານໃດຕໍ່ບາດນີ້? ພຸ້ນແຫຼະ ບ້ານປົງປານ້ຳພຸ້ນແຫຼະ ໂອ້ ຂຶ້ນໄປຮອດພຸ້ນບໍ່? ໂອເຄ ໂອເຄ ໂຊກດີ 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 ເອີ ເຈົ້າກໍຢ່າຈວດກໍເນາະ ເຫັນວ່າກໍໄດ້ ເຈົ້າໄດ້ເມຍລາວຮ້າຍເຮັດໄດ້ຫະ ເອົາ ສະບາຍດີຕາດອງເນາະ ໂອ້ ສະບາຍດີ ໄຂ່ ແລ້ວກໍໃຫ້ອາແປະພີ່ນ້ອງເອີຍ ນີ້ແຫຼະ ນ້ອງຫຼ້າອັນນີ້ ຍັງບໍ່ທັນກິນເຂົ້າເຊົ້າໄດ້ ນ້ອງຫຼ້າເອງກໍໄດ້ເນາະ ຊື້ຂະໜົມໄຂ່ ແລ້ວກໍນົມ ນ້ຳພີ່ນ້ອງເອີຍ ກິນນ້ຳຝົນນຳຕະດອງແລ້ວຍືງທ້ອງ ບໍ່ໄດ້ເຮົາ ເຮົາຊື້ນ້ຳອັນນີ້ມາບັດ ຊື້ນ້ຳອູເສືອມາ ສະບາຍດີ ສະບາຍດີຊ່າງແປະ ເອົາ ສະບາຍດີບ່າວຊົງເນາະ ເຮີ້ຍ ພີ່ນ້ອງເນາະ ມາ ດຽວນ້ອງຫຼ້າຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ ດຽວຍັງຖ່າຍຕໍ່ ຂາກ້ອງກໍບໍ່ມີຊ້ຳບາດນີ້ ຂາກ້ອງກໍຫັກແຫຼະ ຄັກແລ້ວໄປບາດນີ້ ຮະ ບໍ່ຄັກປານໃດແລ້ວບາດນີ້ ຫັກແລ້ວ ໂອ້ຍ ລຽບຮ້ອຍ ເປັນຈັ່ງໃດມັນຫັກອ່ະ ຕົກລົດ ນັ້ນແລ້ວບາດນີ້ ຕົກລົດ ຂາກ້ອງ ເອີ ດຽວ ບໍ່ແມ່ນຄົນ ຫັກເຄິ່ງຂາກ້ອງເຮົາ ໂອ້ໂຕ ມື້ອື່ນບໍ່ໄດ້ ວ່າຊິເຂົ້າໄປເຊໂນຢູ່ ຫາເງິນຊື້ໃໝ່ ເອີ ແນວນັ້ນແຫຼະ ເອົານ້ຳຈິດນ້ຳໃຈເພິ່ນຊື້ໃໝ່ ມື້ນີ້ວ່າຊິຊອຍຈຸ ບໍ່ໄດ້ຈຸຊ້ຳມື້ນີ້ ບໍ່ໄດ້ໄປ ທີມງານມາກໍມາບໍ່ຄົບ ທາງນ້ອງຕຸ້ຍທອງກັບນ້ອງແມັກກໍອອກໄປນາພຸ້ນ ໄປລ້ຽງຄວາຍເນາະ ເອີ ບໍ່ມີໃຜເບິ່ງແລ້ວ ອີ່ແມ່ອີ່ພໍ່ກໍຢູ່ພຸ້ນເບິດແລ້ວ ປະຈຳບ່ອນຜູ້ເສຍຫັ້ນແລ້ວ ດຽວ ຢ່າແລ້ວໄປແລ້ວແຂນ ມັນແຂນໜຽວໆເລີຍເນາະ ເອົາຊະ ດຽວນ້ອງຫຼ້າຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ ດຽວຍັງຄຸຍກັບຕາດອງໃໝ່ ເອົາເງິນໃຫ້ຕາດອງຕໍ່ເລີຍພີ່ນ້ອງ ຈ່າຍຄ່າໃບປະຕູ ມາແຕ່ອັນຖອນເອົາເງິນເມື່ອກີ້ ເປັນຈັ່ງໃດ ເອົາ ພີ່ນ້ອງເນາະ ຫຼັງຈາກກິນເຂົ້າກິນນ້ຳອີ່ມເນາະ ເອົາ ຈັ່ງໃດກໍໄດ້ເນາະ ກະທັກທາຍສະບາຍດີແມ່ໆ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ພົບພໍ້ກັບທາງນ້ອງຫຼ້າອີກຄືເກົ່າເນາະ ເອົາ ໃນມື້ນີ້ພີ່ນ້ອງເອີຍ ຊິມາເລົ່າເລື່ອງເນາະ ເອົາ ພີ່ນ້ອງຂໍໂທດຫຼາຍໆ ກິນເຂົ້າອາດຈະອີ່ມເນາະ ຊິມາເລົ່າເລື່ອງໃນມື້ວານນີ້ພີ່ນ້ອງເອີຍເນາະ ແລະເກີດເຫດເນາະ ສະເທືອນໃຈເນາະ ຂອງທາງພໍ່ເຖົ້າສິນກັບແມ່ເຖົ້າສິນເພິ່ນພີ່ນ້ອງເອີຍເນາະ ລູກຊາຍຂອງເພິ່ນໄດ້ສູນເສຍໄປພີ່ນ້ອງເອີຍ ເປັນຍ້ອນສາເຫດເນາະ ເພິ່ນນີ້ໄດ້ມີໂລກປະຈຳໂຕຢູ່ແລ້ວພີ່ນ້ອງເອີຍເນາະ ໃນໂຕມີ ເພິ່ນເອີ້ນວ່າຈັ່ງໃດພີ່ນ້ອງເອີຍເນາະ ລົ້ມຊັກບໍ ປະມານນີ້ແຫຼະເນາະ ເປັນລົ້ມຊັກພີ່ນ້ອງເນາະ ເວລາລົ້ມ ບໍ່ຮູ້ສະຕິແລ້ວ ແບບຄົນເວົ້າ ຂໍອະນຸຍາດພີ່ນ້ອງ ແບບຄົນດີ້ນຕາຍພີ່ນ້ອງ ດີ້ນຕາຍແບບສັ່ນເດັກໆໆໆນີ້ແຫຼະເນາະ ເວົ້າມາແລ້ວກະຂົນຫົວລຸກພີ່ນ້ອງເອີຍເນາະ ແລ້ວກະມື້ຄືນນີ້ພີ່ນ້ອງເນາະ ຫຼັງຈາກທາງເພິ່ນເສຍໄປເນາະ ເພິ່ນໄດ້ເກີດພາຍຸພີ່ນ້ອງເອີຍ ຖະຫຼົ່ມໜັກເລີຍເນາະ ມື້ວານນີ້ພີ່ນ້ອງເອີຍ ຕອນກາງຄືນ ຄືຕອນມື້ຄືນນີ້ເນາະ ພາຍຸໄດ້ຖະຫຼົ່ມໜັກເລີຍພີ່ນ້ອງເອີຍ ຈັກຟ້າຈັກຝົນ ປາດໂທ້ ຈັ່ງວ່າທີມງານທາງຂ້ອຍພໍ່ນີ້ ບໍ່ສົງ ເອົາໄປຮອດຢູ່ບໍ່ປ່າຊ້າເນາະ ຝົນຕົກພີ່ນ້ອງເອີຍ ຝົນຕົກແຮງຢູ່ໃດເນາະ ຈັກຟ້າຈັກຝົນພີ່ນ້ອງເອີຍ ດຽວຊິໄປຖາມເບິ່ງທາງທີມງານກ່ອນ ເພິ່ນໄປອັນຝັງຮຽບຮ້ອຍບໍ່ ຝົນຈັ່ງຕົກ ຄັນຝົນ ຕອນເຮັດຕອນຝົນຕົກ ໂອ້ ຄ່ອນຂ້າງຊິລຳບາກພີ່ນ້ອງເນາະ ເຫັນແຕ່ເພິ່ນຈົ່ມກັນຢູ່ ຂໍໂທດຫຼາຍໆພີ່ນ້ອງ ເອົາ ແລ້ວກະເນາະ ນ້ອງດາຊິມາອັນ ໃຫ້ FC ເບິ່ງຮູບເນາະ ຜູ້ທີ່ເສຍຊີວິດພີ່ນ້ອງເອີຍເນາະ ມື້ວານນີ້ ຊື່ ເອົາເນາະ ຊື່ສຽງລຽງນາມເພິ່ນ ຊື່ທ້າວບຸນມາພີ່ນ້ອງເອີຍເນາະ ຫຼືວ່າອ້າຍບຸນມາ ຊື່ເພິ່ນເນາະ ອາຍຸປະມານ 28 ຫຼື 29 ປີນີ້ແຫຼະພີ່ນ້ອງເນາະ ອາຍຸເພິ່ນປະມານນີ້ແຫຼະເນາະ ແຕ່ເພິ່ນກະໄດ້ມີຄອບຄົວຢູ່ແລ້ວເດີພີ່ນ້ອງເອີຍເນາະ ເພິ່ນໄດ້ມີເມຍເນາະ ມີເມຍແລ້ວກະໄປເຮັດງານນຳກັນ ເຮັດງານຢູ່ໄທເນາະ ເຮັດງານຢູ່ໄທແລ້ວກະຈັ່ງໃດພີ່ນ້ອງ ຜົວເຮັດມີອາການແບບນີ້ແຫຼະ ຜົວຢູ່ໃສກະບໍ່ ອັນ ທາງເມຍເນາະ ບໍ່ແມ່ນວ່າທາງເມຍຝາກອັນສົ່ງກັບມາ ສົ່ງກັບມາໃຫ້ທາງພໍ່ແມ່ເພິ່ນປົວເນາະ ແລ້ວກະໄປປົວຢູ່ໃສເພິ່ນກະວ່າຮັກສາບໍ່ໄດ້ບໍ່ເນາະ ເພິ່ນວ່າປົວບໍ່ເຊົາພີ່ນ້ອງເອີຍເນາະ ເລີຍລາວກະຢູ່ໄປແບບນີ້ລະພີ່ນ້ອງເອີຍເນາະ ນ້ອງຫຼ້າຄິດໄວ້ແລ້ວວ່າສອງມື້ໜຶ່ງມັນຕ້ອງເກີດເລື່ອງນີ້ຂຶ້ນມາພີ່ນ້ອງເອີຍເນາະ ຈັ່ງໃດພີ່ນ້ອງເອີຍເນາະ ເພາະວ່າເວລາລາວນີ້ຈັ່ງໃດພີ່ນ້ອງເອີຍ ມັນຈັກມານີ້ມັນມາແບບກະທັນຫັນເລີຍ ແລ້ວກະມາແບບກະທັນຫັນ ດີ້ນເດັກໆໆເລີຍພີ່ນ້ອງເອີຍ ແລ້ວກະເຫັນ FC ຄອມເມັນເຂົ້າມາຢູ່ພີ່ນ້ອງເນາະ ເພິ່ນວ່າອັນ ເບິ່ງຈາກການຕາຍພີ່ນ້ອງ ຕາຍນີ້ສະໄຕດຽວກັບພໍ່ນ້ອງຈ້ອຍເລີຍເພິ່ນວ່າເນາະ ກະແມ່ນນະພີ່ນ້ອງເອີຍເນາະ ນ້ອງດາສັງເກດເບິ່ງຢູ່ເນາະ ໜ້າຈະເປັນໂລກດຽວກັນ ພໍ່ນ້ອງຈ້ອຍກັບທາງອ້າຍບຸນມານີ້ພີ່ນ້ອງເນາະ ເປັນໂລກອັນຊັກພີ່ນ້ອງເອີຍເນາະ ຫຼືວ່າພາສາທ້ອງຖິ່ນບ້ານເຮົາເພິ່ນເອີ້ນວ່າບ້າໝູພີ່ນ້ອງເນາະ ດີ້ນຊັກພີ່ນ້ອງເອີຍເນາະ ເອົາ ຈັ່ງໃດກໍໄດ້ເນາະ ດຽວມື້ນີ້ພີ່ນ້ອງເອີຍ ທາງທີມງານກໍໄດ້ເຂົ້າມາເຮັດເຮືອນຄືເກົ່າເນາະ ວ່າຊິໄດ້ກິນຊອຍຈຸ ບໍ່ໄດ້ກິນຊ້ຳແລ້ວມື້ນີ້ເນາະ ນ້ອງຫຼ້າກໍໄດ້ຖອນເງິນມາພີ່ນ້ອງເອີຍ ທາງແມ່ເພິ່ນຝາກມາ 3 ລ້ານເນາະ 3,020,000 ກີບພີ່ນ້ອງເອີຍເນາະ ນ້ອງຫຼ້າໄດ້ຖອນມາຢູ່ ຖອນເບິດແລ້ວລະເນາະ ແຕ່ກໍເພິ່ນຫັກຄ່າທຳນຽມເພິ່ນພີ່ນ້ອງເອີຍ ຍັງເຫຼືອຢູ່ 3 ລ້ານ ແຕ່ກໍນ້ອງຫຼ້າຊື້ຂະໜົມເນາະ ມື້ເຊົ້ານີ້ ຂະໜົມແລ້ວກໍນ້ຳມັນເນາະ ລົດກໍເບິດໄປ 130,000 ພີ່ນ້ອງເອີຍເນາະ ແລ້ວກໍຂະໜົມ ຂະໜົມນີ້ກໍເບິດໄປປະມານ 100,000 ເນາະ 100,000 ເດ້ພີ່ນ້ອງເອີຍ ໄປຊື້ມື້ເຊົ້ານີ້ ນ້ອງຫຼ້າຊື້ຢູ່ຮ້ານຂ້າງນອກນຳເນາະ ພໍດີເບິດໄປ 200,000 ໃນຕອນນີ້ພີ່ນ້ອງເອີຍ ເອົາ ແລ້ວກໍເງິນນຳນ້ອງຫຼ້າໃນຕອນນີ້ໄປ ດຽວຈັກຊິຍັງເຫຼືອເທົ່າໃດພີ່ນ້ອງເອີຍ ຍັງເຫຼືອປະມານ 2.7 ລ້ານ 2.8 ນີ້ແຫຼະພີ່ນ້ອງເນາະ 2.7 ລ້ານເນາະ 2.7 ລ້ານພີ່ນ້ອງເອີຍເນາະ ແລ້ວກໍດຽວຈະໃຫ້ຕາດອງເພິ່ນ 680,000 ພີ່ນ້ອງເນາະ ໃຫ້ເພິ່ນໄປຈ່າຍຄ່າໃບປະຕູມື້ວານນີ້ເນາະ ແລ້ວກໍເລື່ອງໄລກອນ ດຽວນ້ອງຫຼ້າຊິລົງໄປຊື້ໃໝ່ພີ່ນ້ອງ ວ່າຊິລົງໄປເອົາຢູ່ເຊໂນເລີຍແຫຼະເນາະ ໄປກັບທາງພໍ່ພີ່ນ້ອງ ມື້ນີ້ບໍ່ໄດ້ໄປຊ້ຳມື້ນີ້ ທາງພໍ່ເພິ່ນຄາວຽກພີ່ນ້ອງເອີຍເນາະ ຄາວຽກບ່ອນຄົນທີ່ເສຍນັ້ນແຫຼະເນາະ ຜູ້ທີ່ເສຍຊີວິດນັ້ນແຫຼະພີ່ນ້ອງເອີຍ. ນ້ອງຫຼ້າໄດ້ຂຶ້ນມາເບິ່ງວຽກເບິ່ງງານທາງພີ້ກ່ອນມື້ນີ້ເນາະ. ເອົາ ຈັ່ງໃດກໍຝາກເປັນກຳລັງໃຈນ້ອງຫຼ້າຄືເກົ່າເດີພີ່ນ້ອງເດີເນາະ. ໄປ ຈັ່ງໃດກໍດຽວໄປເບິ່ງບັນຍາກາດນຳກັນພີ່ນ້ອງເນາະ. ເອົາ ພີ່ນ້ອງເນາະ ຫາກະຕັ້ງໝໍ້ແກ້ວແລ້ວເນາະ ເພາະວ່າຕອນຕັ້ງບໍ່ໄດ້ຖ່າຍເດ້ພີ່ນ້ອງເອີຍເນາະ. ເພາະວ່າຈັ່ງໃດພີ່ນ້ອງ ເຂົາເຈົ້າເປີດເພງຢູ່ ງານເລີຍວ່າຕັ້ງໝໍ້ແກ້ວໃຫ້ ອັນນີ້ໃຫ້ເຂົາສົ່ງກໍ ມັນມັ່ງກ່ອນແຫຼະ ມັນຊ້າໄດ໋ບັດນີ້. ຈັ່ງໃດພໍ່ຕູ້ ຄັກບໍ່? ຄັກ ຂ້ອຍກໍຄັກ ຄັກບໍ່? ງາມເນາະ. ເອີ ງາມ. ອໍ ຖືກໃຈເດ້ແບບນີ້ເນາະ. ເຄີຍເຫັນບໍ່ ເຂົາຕັ້ງໝໍ້ແກ້ວແບບນີ້? ມັນກໍເຄີຍຢູ່ ມັນຕັ້ງສອງ ສອງ ຊື່ຕັ້ງໄປແບບນີ້ນະ ບໍ່ຄັກ ຕາມສົບການມັນນະ. ເອີ ເນາະ. ຄັນເຮົາໄລ່ບໍ່ຖືກກໍບໍ່ງາມເດ້ນີ້. ບໍ່ງາມເດ້. ນັກຮຽນຂ້ອຍບໍ່ມັກເດ້. ຫາກວ່າແຈ້ງຢູ່ ຫາກແຕ່ວ່າບໍ່ຄັກ. ເອີ ຄັກເນາະແບບນີ້ເນາະ. ງາມ ງາມ ງາມ. ເບິ່ງພີ່ນ້ອງ ຜູ້ ເພິ່ນກໍຕັ້ງຢູ່ນີ້ແຫຼະ. ກໍຕັ້ງ ພໍ່ຕູ້ເພິ່ນນັ່ງຍ້ອງຢູ່ ເພິ່ນວ່າງາມ ງາມ ງາມຫຼາຍເພິ່ນວ່າ ໝໍ້ແກ້ວ ງາມຫຼາຍ. ເອີ ຕັ້ງໄດ້ລະຄັກ ວ່າເນາະ. ເອົາລະຄັກ. ດຽວໄລ່ເບິ່ງພີ່ນ້ອງເນາະ. ຕົວນີ້ກໍຊິກໍ່ຂຶ້ນຈັກໜ້ອຍ ແລ້ວກໍຕັ້ງໝໍ້ແກ້ວ. ນີ້ກໍ ຊ້ຳຕົວນີ້ແຫຼະ. ແມ່ນ ໃຫ້ມັນຊ້ຳກັນ. ຕັ້ງລຽນໆໄປເລີຍນະມື້ນີ້. ນ້ອງຫຼ້າກໍຊິຂັ້ນຕອນຖ່າຍແດ່ບໍ່ຖ່າຍແດ່ເດີພີ່ນ້ອງເດີ. ຂາກ້ອງກໍຫັກແລ້ວ ບໍ່ໄດ້ຕັ້ງໄດ້ບາດ ບໍ່ໄດ້ຕັ້ງຄືແຕ່ເກົ່າເດ້. ແຕ່ເກົ່າຢູ່ຕັ້ງໄວ້ເລີຍ. ໂອ້ ເຮັດນຳເນາະ. ແມ່ນ ຂາກ້ອງຫັກ ໄດ້ມືຈັບໄດ້ບາດ ເວລາຢຸດກໍຢຸດໄດ້ບາດພີ່ນ້ອງນີ້. ດຽວຊິອັນນີ້ກ່ອນ ເບິ່ງເງິນກ່ອນພີ່ນ້ອງນະ ເອົາໃຫ້ຕາດອງກ່ອນ ຢ້ານເພິ່ນຄອງເດ້ ຄອງລືມໄປປະຕູນີ້ແຫຼະ. 680,000 ເນາະຕາດອງເນາະ. ແມ່ນຕິ ຮະ ບໍ່ໄດ້ໄລ່ເດ້. ເອີ ໃຊ້ໂທລະສັບ ໂທລະສັບເຈົ້າ ນີ້ບໍ່? ໃບລະ 170,000 ເນາະ. ເອົາດູ ແມ່ນ ດຽວກ່ອນ ໄລ່ໃຫ້ FC ເບິ່ງນຳກັນກ່ອນ ດຽວຫາວ່າບໍ່ ອັນນີ້ນຳກັນພີ່ນ້ອງເອີຍ ໃບລະ 170,000 ນ້ອງຫຼ້າວ່າ 680,000 ອັນນີ້ກໍບໍ່ໄດ້ຈັບເບິ່ງເລີຍເດ້ ຄຳນວນເບິ່ງຊື່ໆ. ຄັກໆເນາະ. ນີ້ພີ່ນ້ອງເດີ ກົດນຳກັນ ໜຶ່ງ 170,000 ເນາະ ຄູນສີ່ ນີ້ 680,000. ມາ ມາ ດຽວເອົາເງິນໃຫ້ຕາດອງກ່ອນ. ເອົາ ພີ່ນ້ອງເອີຍ ໃຫ້ທ້າວແປະເປັນຕາກ້ອງກັນຈັກໜ້ອຍໜຶ່ງ ຈະຕີເດ້ຕາກ້ອງນະ ໃຫ້ເດ້ນີ້. ເອົາ ໃກ້ໆ 680,000 ພີ່ນ້ອງເນາະ. ດຽວ ຊື້ໄດ້ ຮະ ຈ່າຍຄ່າບານປະຕູເດ້. ບານປະຕູ ບານປະຕູ. ເອີ ນັ່ງກ່ອນເຫັນເບິດ. ໜຶ່ງ ສາມ ສີ່ ຫ້າ ຫົກ 600,000 ເນາະ 80,000 ແນ່ ຈ່າຍນຳເບິດແລ້ວບັດນີ້ເນາະ. ເອົາ 700,000 ນີ້ແຫຼະພີ່ນ້ອງເອີຍ. ກັນທອນມາເລີຍນະ ໃຫ້ຕາດອງຊື້ຫຍັງກໍໄດ້ ຊື້ນ້ຳຖອກນ້ຳທ່ຽງໃຫ້ແປະນະ. ມີແລ້ວບໍ່ນ້ຳທ່ຽງ? ຊື້ໂລດ ຊື້ໂລດ. ນ້ຳໂຄກເດີ. ນ້ຳໂຄກບໍ່? ແມ່ນ ນ້ຳໂຄກ ສະພໍດີຊັ້ນ 80,000 ກວ່າເທົ່າໃດນ້ຳໂຄກ? 20,000 ກີບ. ຮະ? 20,000 ກີບ ແມ່ນບໍ່? ເຮົາບໍ່ຈັກ ປະມານນັ້ນ ກວ່າລະ 22 ບໍ່ຈັກຢູ່ບ້ານເຮົາບໍ່? ຈັ່ງວ່າ. ເອົາ ຊື້ໂລດ ນ້ຳໂຄກກໍໄດ້. ພໍຢູ່ບໍ່? ເອົາ ຮະ ພໍກະປະມານ 2,000 ກີບນັ້ນແຫຼະ ໃຫ້ຕາດອງຕື່ມເນາະ. ພໍຕື່ມເນາະ. ເອົາ ພີ່ນ້ອງເອີຍເນາະ ມາຮອດມື້ແລ້ວ ດຽວມື້ອື່ນນ້ອງຫຼ້າຊິຊື້ໄລກອນມາ. ທີແລກວ່າຊິຊື້ໄລກອນມາມື້ນີ້ລະ ມີຄົນເສຍເລີຍບໍ່ໄດ້ໄປເຊໂນຊ້ຳມື້ນີ້. ຊອຍຈຸເອົາແປະກໍອົດມື້ນີ້. ປາເຮົາຍັງຢູ່ແຕ່ວ່າຕາດອງ ຫຼືວ່າເຮັດກິນແລ້ວບໍ່? ຍັງຕິ ຢູ່ຕູ້ພຸ້ນແຫຼະ. ຍັງບໍ່? ຢູ່ຕູ້. ເອີ ຄຳວ່າເຮັດກິນແລ້ວກໍຊິອອກໄປຊື້ໃໝ່ຫັ້ນນະ. ບໍ່ ບໍ່ເຮັດດອກ. ເອີ ກິນຫຍັງຊະວານນີ້ ຄືວ່າບໍ່ໄດ້ເຮັດກິນ? ອັນນີ້ກໍລືມບອກວ່າເຮັດກິນໂລດເດີວ່າ. ພາກັນກິນຫຍັງຈ້ະຕອນແລງວານນີ້? ກິນນັ້ນ ຕົ້ມຫົວປາຫັ້ນແຫຼະ. ເອີ ຍັງໄມ່ເບິດບໍ່? ເອົາ ຕົ້ມກະດູກມັນວານນີ້ເດ້ຊະ. ເອີ ໂຕເຮົາ ມີແຕ່ກະດູກກະລີເດ້. ໂຕເຮົາເຫຼືອກ້ອຍ ເນາະ ເຫັນວ່າກັນແລ້ວເນາະ. ອັນນີ້ລືມບອກກໍບໍ່ກິນອີ່ຫຼີນີ້ ຟັງເວົ້ານີ້ ພີ່ນ້ອງເນາະ. ລາວບໍ່ກິນອີ່ຫຼີແລ້ວ ລາວຖ້າ ມີແຕ່ກະດູກກະລີ ໂອ້ຍເນາະ. ເຮົາເບິ່ງຄືກັນວ່າ. ເອົາຊະ ເອົາ ຂອບໃຈແປະພີ່ນ້ອງເອີຍ. ຂາກ້ອງກະອັນນີ້ແຫຼະ ອັນນີ້ພີ່ນ້ອງເອີຍ. ອັນຕາກ້ອງ ຕານີ້ແຫຼະ ຕາສາບ. ເຮັດ ມີແຕ່ເຮັດໄປເລື້ອຍໆເນາະພີ່ນ້ອງເນາະ. ຫາກວ່າຊິໄດ້ໂບກຫຼືບໍ່ໄດ້ໂບກນີ້ບໍ່ຮູ້ ບໍ່ແນ່ນອນເດີຕາດອງເດີເນາະ. ບໍ່ແນ່ນອນໃດ໋. ລໍລຸ້ນ ລໍລຸ້ນ ຄັນແມ່ໃຫຍ່ໃຈດີເພິ່ນນັ້ນກະ ໂດຍ ໄດ້ ຕອນນີ້ກໍຖືວ່າດີໃຈເນາະ ຕະລອງເນາະ ຄະແນນໄດ້ກໍ່ເນາະ ໂດຍ ໄດ້ກໍ່ປິດ ຝົນບໍ່ໄດ້ສາດເຂົ້າມາແລ້ວບາດນີ້ ຍັງຖ້າກໍ່ຫຍັງແລ້ວກໍຍັງໂບກຕິດກະໂຫຼພີ່ນ້ອງເອີຍ ຫາກຈັກຊິໄດ້ບໍ່ໄດ້ ອັນນີ້ກໍຖ້າວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄຸຍກັນ ທາງແມ່ເພິ່ນຄຸຍແບບໃດກໍອີງຕາມທາງແມ່ເພິ່ນຫັ້ນນະ ຖ້າວ່າທາງແມ່ເພິ່ນວ່າ ເອີ ຈວດຕໍ່ກໍລຸຍ ຖ້າເພິ່ນວ່າ ໂອ້ຍ ພໍແລ້ວ ເຮັດສ່ຳນີ້ ໃຫ້ສ່ຳ ເຮັດໃຫ້ຕະລອງສ່ຳນີ້ກໍພໍ ພີ່ນ້ອງເອີຍເນາະ ສ່ຳນີ້ກໍພໍຢູ່ພໍເຊົາໄດ້ລະ ຕະກີ້ກໍມີແຕ່ເຮືອນຫຼັງຈົນເທີນເນາະ ໄດ້ກໍ່ເປັນຫຍັງ ບັດນີ້ກໍມີຄົບ ພີ່ນ້ອງ ໄດ້ກໍ່ໄດ້ຫຍັງແລ້ວກໍຊິເອົາຕາມທີ່ໄດ້ ພີ່ນ້ອງເນາະ ສ່ຳນີ້ກໍ ໂອ້ຍ ດີໃຈເນາະ ຕະລອງເນາະ ເອົາ ພີ່ນ້ອງເນາະ ໄປຊະ ໂອເຄ ພີ່ນ້ອງເນາະ ມື້ນັ້ນຕະລອງໄປຈ່າຍເພິ່ນເດີ ໂດຍ ຊິອອກໄປຈ່າຍແລ້ວນີ້ ຈັດຢູ່ນີ້ເລີຍບໍ່? ໂດຍ ແມ່ນ ໂອ້ ດຽວເງິນເສຍເນາະ ແມ່ນ ເອົາ ພີ່ນ້ອງເອີຍ ເອົາ ໂອເຄຊະເນາະ ດຽວນ້ອງຫຼ້າມາເບິ່ງບັນຍາກາດທາງນີ້ກ່ອນ ນີ້ແຫຼະບັນຍາກາດກໍໄດ້ ພີ່ນ້ອງເອີຍ ກຳລັງກໍ່ ຈັ່ງໃດຕະລອງມັກຢູ່ບໍ່? ຕັ້ງບໍ່ແກ້ວແບບນີ້ນະ ມັກບໍ່? ມັກ ໂອ້ ຄັກຫຼາຍເນາະ ມັກແບບນີ້ ນີ້ພີ່ນ້ອງເອີຍ ເບິ່ງລາຍນຳກັນ ໂອ້ ຄັກຫຼາຍ ຄັກຫຼາຍ ລາຍນີ້ງາມໄດ໋ເນາະ ສຸດຍອດເລີຍ ນີ້ໆ ປະຕູ ເຈົ້າແນມເບິ່ງໃນກ້ອງນີ້ ໃຫ້ງາມ ງາມ ໂອ້ ຄັກຫຼາຍເນາະ ງາມ ຄັກໆໆ ຕັ້ງລຽນກໍບໍ່ມັກ ຄັນຕັ້ງລຽນແລ້ວບໍ່ມັກບໍ່? ບໍ່ມັກ ໂອ້ ແບບນີ້ລະຖືກໃຈເນາະ ເອີ ຄັກ ຄັກຫຼາຍ ຄັກຫຼາຍ ເພິ່ນວ່າ ພີ່ນ້ອງເອີຍ ມີຫ້າຕາສາມໃບ ມັນລະຫົກຕາເບິດນະ ມີຫົກຕາ ເອີ ໃບບໍ່ຄືກັນ ເອີ ຮະ ອັນນີ້ໃບຫ້າຕາມີສາມໃບ ເອີ ບໍ່ໄດ້ ແລ້ວຊິໄປປ່ຽນເອົາໃບຫົກຕາຄືກັນ ໃບປະຕູບໍ່ຄືກັນບໍ່? ແມ່ນ ຊັ້ນມັນຊິ ອັນນັ້ນຫ້າກັບຫົກ ຫົກຕານີ້ມັນບໍ່ໄດ້ ອັນນີ້ ຕົວນີ້ຫົກຕາ ອັນນີ້ຫົກຕາ ເອີ ຕົວນີ້ເປັນບໍ່ໄດ້ ບໍ່ຄື ອັນນີ້ມັນຫ້າຕາ ເສກມານັ່ງເສກບໍ່ຄື ຈັກໃບນີ້ ຈັກໃບ ໃບດຽວນີ້ບໍ່ຖືກນະ ເອີ ເອົາໄປປ່ຽນເລີຍຊະ ເອົາໄປປ່ຽນນຳເພິ່ນໂລດ ຄັນເຮົາກົບເຮົາຜ່າແລ້ວບໍ່ໄດ້ແທ້ເນາະ ນີ້ພີ່ນ້ອງ ມັນບໍ່ຄືເດ້ ເອີ ມີຫ້າ ເນາະ ອັນນີ້ກໍບໍ່ໄດ້ເຊັກນຳເພິ່ນເດ້ ເພິ່ນເອົາມາແລ້ວກໍເອົາມາແລ້ວເນາະ ອັນນີ້ມັນຫົກຕາ ມັນໃສ່ເຂົ້າຄູ່ກັນ ມັນບໍ່ຄືກັນບາດນີ້ເນາະ ແນມເບິ່ງຢູ່ ແນມເບິ່ງ ເອີ ໄປປະຕູຕະລອງເອົາມາແລ້ວວ່າ ແນມບໍ່ໄດ້ເບິ່ງວ່າມັນເປັນແບບໃດແບບໃດ ລາຍມັນບໍ່ຄືກັນບໍ່ ຜິດພາດໃບໜຶ່ງພີ່ນ້ອງເອີຍ ວ່າກັນນີ້ເນາະ ເອົາໄປປ່ຽນເລີຍ ແລ້ວກໍເອົາເງິນໄປໃຫ້ເພິ່ນເລີຍເນາະ ເອົາ ເປັນຈັ່ງໃດຊ່າງແປະມື້ວານນີ້ ຮະ ຮະ ໄດ້ໄປນຳເພິ່ນຢູ່ບໍ່? ຊາວຈູນບໍ່? ບໍ່ ໄປອັນຊົນສະການ ໄປ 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 ໄປບໍ່? ແຂ່ງຝົນໄປ ແຂ່ງຝົນບໍ່ວານນີ້? ແມ່ນ ອໍ ໂຕ ຄືຊິຟ້າແຕກຕຸ້ມຕ່ຳຕຸ້ມຕ່ຳເນາະ ບໍ່ມີ ໂອ້ ແຕກບາດດຽວເລີຍນະ ແຕກບາດດຽວເຫຼື້ອມຍັບອັນໃດ ເອີ ໂອ້ຍ ຢາກຖິ້ມໂທລະສັບພຸ້ນແຫຼະເນາະ ສຽວໄວ້ ໂທລະສັບໃຜແດ່ ບໍ່ຊິເອົາມາຝາກດີກວ່າ ໂທລະສັບນ້ອງຖ້ວຍ ພີ່ນ້ອງເອີຍ ເພິ່ນລືມ ເມື່ອວານນີ້ກໍບ່າວສົງເພິ່ນກໍໄປ ພີ່ນ້ອງເນາະ ໄປນຳກັນ ໄປນຳກັນ ໄປກໍຄ່ອນຂ້າງຊິລຳບາກແດ່ແຫຼະເນາະ ຝົນກໍຕົກ ພີ່ນ້ອງເອີຍ ປຽກເບິດຄືນ ປຽກບໍ່? ບໍ່ໄດ້ເວົ້າແລ້ວເນາະ ປຽກ ຢ້ານໜາວພຸ້ນແຫຼະ ລຸງສາວກໍໄປຄືກັນ ລຸງໃຫຍ່ ຂຸດ ຂຸດ ຝົນຕົກ ຝົນຕົກ ອັນເລັ່ງໄດ້ ອັນຢ້ານນ້ຳລົງກ່ອນ ເລັ່ງຂຸດແລ້ວເນາະ ແມ່ນ ໄຄຢູ່ ແຕ່ວ່າ ຂຸດຝັງເອົາເລີຍເດ້ພີ່ນ້ອງເອີຍເນາະ ຝັງ ຝັງແບບດິບໆ ຝັງແບບອັນນີ້ເລີຍເນາະ ຈົກກະ ໂອ້ຍ ໃສ່ຫຍັງຊອກ ເພາະວ່າເພິ່ນເອີ້ນວ່າ ທາງບ້ານເຮົາເອີ້ນວ່າຕາຍມີແຮງເນາະ ຕາຍມີແຮງ ຕາຍມີແຮງ ບ້ານໃດຄືກັນ ຝັ່ງໄທເພິ່ນເອີ້ນວ່າຕາຍໂຫງ ຝັ່ງໄທເພິ່ນເອີ້ນວ່າຕາຍໂຫງ ເພິ່ນເອີ້ນ ແຖວເຮົານະ ແຖວບ້ານນອກເຮົາແບບດຽວກັນ ແບບດຽວກັນເບິດເນາະ ຂະໜາດວ່າຕາຍຍັງມີແຮງຢູ່ເນາະ ມີແຮງແລ້ວບາດບໍ່ເຈັບບໍ່ປວດ ເອີ ເຈົ້າເອີ້ນຖືກແລ້ວ ລົ້ມຕາຍແດກໆແລ້ວເນາະ ບ້ານດຽວ ບ້ານນີ້ຄືກັນ ແຕ່ຕ່າງກັນ ແຖວເຮົານີ້ແຫຼະຫວາ ມີແຮງບໍ່ມີ ແຮງ ແຖວອື່ນເນາະ ດຽວນີ້ແຮງແລ້ວ ບໍ່ມີໃຜຊື້ມາ ເອົາແບບນີ້ໄດ້ບໍ່ແປະ ແນ່ ໂອ້ຍ ແປະນີ້ ເປັນໂທດນະ ເປັນໂທດ ມັນອຸ້ມນະ ມັນກຳລັງລຸ້ນແລ້ວນີ້ ໂທດເຈ້ບໍ່ ໂທດເຈ້ບໍ່ ເຮັດບລັອກຕິດນີ້ເນາະ ໂອ້ຍ ໂທດເຈ້ວຽດເນາະ ມັນແຫ້ງບໍ່ແທ້ ມັນຝົນຕົກເນາະ ຕົກຫ່ຳພີ່ນ້ອງເອີຍ ພາຍຸຖະຫຼົ່ມໜັກມື້ຄືນນີ້ ມັນອັນນີ້ບໍ່ແຫ້ງປານໃດນະ ແຕ່ວ່າເຮົາຕື່ມ ຈັ່ງໄດ້ຍ້າຍ ເອົາສຳນັກໄປ ດຽວລໍໂຕບໍ່ສົງໂປ້ມັນອັນນີ້ຈັກໜ້ອຍແຫຼະ ຊິອັນນີ້ຕໍ່ ເຖິງຕິດຕໍ່. ສອງແຖວດີ ສອງແຖວຕິດຕົວນີ້ ຕິດລູກແກ້ວ ເປັນກໍເຕັມເລີຍ ຄັນໄດ້ມາກໍເຕັມເລີຍບາດນີ້. ເອີ ເຕັມແລ້ວມື້ນີ້ ຄັນໄດ້ຕິດບໍ່ແກ້ວນະ ເຕັມແລ້ວມື້ນີ້ຕົວນະ. ເຕັມແລ້ວຕົວນະ. ເອີ ມັນໜ້ອຍດຽວໜຶ່ງເດ້ ຝາສອງຝາຈັກວ່າ. ເອີ ມື້ນີ້ໄດ້ ໄດ້ຢູ່ດອກ ໄດ້. ມື້ອື່ນນັ້ນໜ້າຊິປິດຈັອບກໍໄດ້. ມື້ອື່ນນີ້ປິດຈັອບແລ້ວມື້ອື່ນ ປິດຕຳນານ. ຄັນມາໃໝ່ກໍແມ່ນມາໃໝ່ອີກ ຄັນວ່າບໍ່ມີຫຍັງຜິດພາດໄດ້ແຫຼະ. ແມ່ນ ຖ້າວ່າມາເບິດຄູ່ຄົນເນາະ ຖ້າວ່າມາເບິດຄູ່ຄົນນະນະ ຊິໄວຢູ່ດອກ. ອັນນີ້ນ້ອງເຂີຍກໍບໍ່ໄດ້ມາມື້ນີ້ ຂາໄປລ້ຽງຄວາຍພີ່ນ້ອງ. ທາງພໍ່ກໍບໍ່ໄດ້ມາ ຄາວຽກເດ້. ທາງແມ່ກໍປະຈຳຢູ່ຫັ້ນແຫຼະ ແຕ່ມື້ຄືນນີ້ພຸ້ນລາວກໍໄດ້. ເອີ ຫາກໍອອກມາມື້ເຊົ້ານີ້ ອອກມາອາບນ້ຳອາບໃນແລ້ວເຂົ້າໄປຕໍ່. ບໍ່ໄດ້ເຂົ້າ ຄືນນີ້ເຮົານອນເມື່ອຍ. ຂອງໃຜບໍ່ໃກ້ກໍລາວຢູ່ປະຈຳ. ແມ່ນບໍ່ ເມື່ອຍແມ່ນຢ້ານຊະ. ເອົາໄປຫ້ອງນອນລະ. ຮະ ເອົາໄປຫ້ອງນອນລະ. ແຕ່ເກົ່າເຮົານອນໃນເປພຸ້ນລະ. ນອນໃສກັນ? ນອນເທິງຕຽງພຸ້ນລະ. ຄືນອນເທິງມື້ຄືນນີ້ ເພິ່ນຢ້ານເດ້. ໄປເບິ່ງລົດ ໂດດດຶກນ້ຳໃສລົງໄປເຊີຍຢູ່. ໂອ້ຍ ດຶກນ້ຳໃສແຮງຢ້ານລະບາດນີ້ ເພາະວ່ານາລາວກໍໃກ້ໆເດ້ພີ່ນ້ອງເອີຍ ຕິດດຽວ. ລາວດຳນານຳກັນ ດຳນານຳແປະຢູ່ຕະຫຼອດ. ດຽວກັນ ນາຕິດດຽວກັນເດ້. ບໍ່ໄດ້ແລ້ວກໍແລ່ນໄປສົ່ງຊ່ອຍກັນ. ບໍ່ນອນ ບໍ່ຮອດຫ້າມື້ ຢ້ານດຳນາມາ ຜ່ານມານີ້. ເວລາມັກຫຍອກແປະຊ້ຳ ລະຂໍກິນນ້ຳທ່ຽງນາແປະເລີຍ. ແປະ ແປະມາແປະບໍ່ໄຫວແລ້ວມັນ ໂອ້ ຂ້າໄປເອົາແປະນຳບໍ່ມັນ. ລາວບໍ່ມີ ເອົາ ເອົາເນາະ ລາວ ບັດລາວມີລາວໃຫ້ເຮົາ. ທາງລາວກໍໄປດີແລ້ວລະພີ່ນ້ອງເນາະ. ໄປແບບສະບາຍໆ ໄປແບບສະບາຍໆ ອີງຕາມເວນກຳໃຜກຳມັນເນາະ ເປັນอะไรກໍໄດ້ ອາຍຸ ຄົນເຮົາ ເອົາ ແມ່ນ ມັນຮອດມື້ມັນໄດ້ງ່າຍໆກໍໄດ້. ໄປຊິເລືອກໄດ້ ວ່າທຳຄອຍດອງນີ້ ຄວາມໝາຍມັນເປັນຄືອາຍຸໃຜອາຍຸມັນ. ໂດຍ ນະ ບໍ່ວ່າກັນ. ມັນເປັນເລື່ອງທຳມະຊາດ. ແມ່ນ ເກີດແກ່ເຈັບຕາຍເປັນເລື່ອງທຳມະຊາດເນາະ. ຕື່ນມາເຫັນໜ້າຍັງວ່າ ເອີ ຍັງຢູ່ຄືເກົ່າ ຍັງວ່າຍັງຢູ່ເນາະ. ຄົນເຮົາຫຼີກບໍ່ໄດ້ດອກ ຫຼີກບໍ່ໄດ້ດອກ ຫຼີກບໍ່ໄດ້ຄູ່ຄົນພີ່ນ້ອງເອີຍ. ຊິລວຍສ່ຳໃດກໍຫຼີກບໍ່ໄດ້ດອກ. ຊິຮັ່ງຊິລວຍສ່ຳໃດກໍບໍ່ຢູ່ຄືເກົ່າເນາະ. ສອນພົມວິຫານນີ້ຈັກວັດ ນາຍໝໍ ມີແຕ່ຍັງບໍ່ຢູ່ ເນາະ. ໝໍນັ້ນເຈົ້າ ມື້ນີ້ ໝໍຕ່າງປະເທດຍັງເອົາບໍ່ໄດ້ດອກ ຮອດມື້ ຮອດມື້ເດ້ ມື້ໃຜມື້ມັນພີ່ນ້ອງເນາະ. ໄປຊະ ໂອເຄ ໂອເຄ ສຳລັບຄລິບນີ້ດຽວຂໍຕົວໄປກ່ອນພີ່ນ້ອງ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າເດີພີ່ນ້ອງເດີ ໂດຍພີ່ນ້ອງໂດຍ. ເອົາ ສະບາຍດີພີ່ນ້ອງເນາະ.